ສະບາຍດີພີ່ນ້ອງ ນີ້ຄອບຄົວບ່າວອິດໄດ້ມາຊ່ວຍພໍ່ໄຖນາຄາດນາ ເພື່ອຊິຫວ່ານເຂົ້ານາແຊງ ກຳລັງລົງມືພີ່ນ້ອງ ຄາດວ່າຊິສຳເລັດມື້ນີ້ ເພາະວ່າເຫັນເພິ່ນກະຄາດນາສາມສີ່ໄຮ່ເດ້ ຍັງອີກປະມານຫ້າໄຮ່ກະສຳເລັດ ຊິແລ້ວແລ້ວພີ່ນ້ອງ. ຊ່ວງນີ້ຜູ້ໃດທີ່ວ່າ ທ້ອງຖິ່ນໃດທີ່ວ່າເຮັດນາແຊງກໍກຳລັງຂຶ້ນກ່ຽວແລ້ວ ໃນຫຼາຍບ່ອນໃນຫຼາຍທີ່ ບາງຄົນກໍໄຖຄາດຫວ່ານເອົາພີ່ນ້ອງ ບາງຄົນກໍດຳ ຕອນນີ້ກຳລັງຕົກກ້າ ຜູ້ທີ່ດຳກໍໄດ້ ຕົກກ້າຫວ່ານກ້າ ຊ່ວງລະດູເຮັດນາສອງລະດູພີ່ນ້ອງເອີຍ. ເຂດນີ້ເປັນເຂດທີ່ວ່າຕິດຄອງຊົນລະປະທານ ຫຼາຍພີ່ນ້ອງເອີຍ ເຮັດຫຼາຍ.